ມື້ນີ້ຂ້ອຍຈະພາທຸກຄົນໄປນ້ຳຕົກຕາດຊາວາ ທີ່ກຳລັງຮິດທີ່ສຸດໃນຕອນນີ້. ຕາດຊາວາເປັນຕາດໜຶ່ງທີ່ເຮົາເດີນທາງໄປບໍ່ໄກຈາກນະຄອນຫຼວງ, ພຽງແຕ່ເດີນທາງໄປ 2 ຊົ່ວໂມງກໍຮອດຈຸດຂຶ້ນເຮືອ. ເຊິ່ງເຮົາໄປແມ່ນໄປທາງແດນສະຫວັນເດີ້. ເຊິ່ງມື້ນີ້ແມ່ນເຮົາຈະນຳພາໂດຍຂ້ອຍ ແລ້ວກະຊ່ອງໂອໄມ່ດີ, ເຊິ່ງອ້າຍໂອເພິ່ນຈະມາຊ່ວຍເຮົາໃນການຄຸມລູກທຣິບເນາະ, ເພາະວ່າມື້ນີ້ກໍໄປຢູ່ປະມານ 30 ປາຍຊີວິດ. ຫຼັງຈາກນັ້ນເຮົາກໍຈະເດີນທາງໄປຜ່ານປ່າສວນໄຮ່ຂອງປະຊາຊົນ. ຊ່ວງນີ້ເປັນຊ່ວງໜຶ່ງທີ່ວ່າຫຍ້າງາມອີ່ຫຼີ ແລ້ວກະນ້ຳຫຼາຍ. ໂຕນີ້ຈະເປັນຕາດແລກ, ຕາດແລກນີ້ກໍຈະມີຄວາມງາມແບບເປັນຊັ້ນເລເຢີເນາະ, ເປັນຕາດໜຶ່ງທີ່ວ່າເຮົາສາມາດຢູ່ຕິດກັບນ້ຳຕົກໄດ້ເລີຍ ແລ້ວກໍສາມາດຖ່າຍຮູບງາມໆໄດ້ເລີຍແຫຼະໂຕນີ້. ຫຼັງຈາກນັ້ນເຮົາກໍຈະອອກເດີນທາງໄປ ຂຶ້ນໄປຫາຕາດກາງ, ແຕ່ວ່າເຮົາຈະບໍ່ໄດ້ລົງຕາດກາງ ເພາະວ່າຊ່ວງນັ້ນນ້ຳຫຼາຍແຮງ. ເຮົາຈະຂຶ້ນມາກິນເຂົ້າຢູ່ເທິງຫົວຕາດກາງ ແລ້ວກໍຍ່າງຂຶ້ນໄປອີກໜ້ອຍໜຶ່ງກໍຈະເຈີຕາດຊາວາ. ຕາດຊາວາ ມື້ເຮົາໄປນີ້ເປັນມື້ທີ່ວ່ານ້ຳໂຄດຫຼາຍເລີຍແຫຼະ, ອາຍນ້ຳມັນຟຸ້ງມາຖືກໂຕເຮົາຈົນປຽກໄປເລີຍ. ຮູ້ສຶກວ່າເປັນຕາດໜຶ່ງທີ່ວ່າໃຫຍ່ອີ່ຫຼີ. ຫຼັງຈາກນັ້ນກໍພາທຸກຄົນມາເກັບຮູບເກັບບັນຍາກາດ ແລ້ວເຮົາກໍອອກເດີນທາງກັບ. ສຳລັບໃຜທີ່ຢາກມາຕາດຊາວາ ແມ່ນໃຫ້ທຸກຄົນຕິດຕໍ່ມາທາງຂ້ອຍໄດ້ເລີຍນະ, ເພາະວ່າຂ້ອຍຈັດທຣິບຢູ່ເກືອບທຸກເດືອນ ແລ້ວກໍເກືອບທຸກອາທິດນະ. ສຳລັບໃຜທີ່ວ່າສົນໃຈຢາກໄປຜະຈົນໄພ ຍ່າງຕາດ ຫຼືວ່າຍ່າງປ່າ ກໍສາມາດຕິດຕໍ່ມາໄດ້ເລີຍ. ໂອເຄ ແລ້ວເຈີກັນ.